ມີ FC ຈາກປະເທດແຄນາດາ ເພິ່ນເວົ້າວ່າຖາມເບິ່ງສາວເຜີເປັນຫຍັງ ຂ້ອຍຢາກໄປຢ້ຽມໄປຢາມສາວເຜີ ໃຫ້ມາໄດ້ບໍ່? ມາໄດ້ ມາໄດ້ເນາະ. ອໍ ຍິນດີຕ້ອນຮັບສະເໝີ. ສະບາຍດີ. ເຈົ້າຍັງໂສດຢູ່ບໍ່ເຈົ້ານີ້ວະ? ໂສດ. ໂສດ ໂສດຈັກເປີເຊັນ? 100 100 ເລີຍ. 15 16 16 ອໍ 16 ປີ. ມື້ໃດຊິເອົາຜົວນະ? ບໍ່ມີໃຜມັກ ບໍ່ມີໃຜມັກ. ຄັນມີຄົນມັກກໍຊິເອົາຄືກັນ. ໂດຍ. ປະເພນີຂອງຊົນເຜົ່າມົ້ງກອງເດີພີ່ນ້ອງ ເຂົາເຈົ້າກະຊິຍໍ້ພາເຂົ້າໃຫ້ກິນພີ່ນ້ອງ. ສະບາຍດີ. ເຈົ້າເຮັດຫຍັງອັນນີ້? ຫຍິບສິ້ນ. ຫຍິບສິ້ນ. ອໍ ຊິກຽມເຮັດງານດອງລູກສາວບໍ່? ແມ່ນ. ອໍ ມື້ໃດຊິເຮັດນະ? ວັນຄານ. ວັນຄານກໍຄືເຄີຍມາເນາະ. ແມ່ນ. ອັນນີ້ກໍຄືມື້ນີ້ແມ່ນເຮົາກໍຊິກຽມໄວ້. ແມ່ນ. ອັນນີ້ຄືອີ່ແມ່ສາວໄທທີ່ບ່າວຕາກໍໄປຢ້ຽມໄປຢາມ ໄປທາງພຸ້ນກໍຄືໄປຢ້ຽມໄປຢາມສາວໄທເອົາຜົວແລ້ວທຸກຄົນ. ຄ່າດອງເທົ່າໃດໜ້ອຍແມ່? 10 ລ້ານ. 10 ລ້ານກີບ. ຈ່າຍສຸດແລ້ວບັດນີ້? ຈ່າຍສຸດກໍ 10 ລ້ານ ຕັດໜີ້ກໍນຳ 15 ລ້ານ. ເຈົ້າຊື່ແນວໃດເນາະ? ອາຍຸຈັກປີແລ້ວ? 17. 17 ຍັງໂສດບໍ່? ໂສດ. ອໍ ເຈົ້າເປັນໝູ່ບ້ານແກ້ງອາລ່ອງບໍ່? ແມ່ນ ສາວກາງ. ສາວກາງ. ຄ່າດອງແພງບໍ່ ລູກສາວກາງ? ບໍ່. ປະມານເທົ່າໃດເຈົ້າຊິເອົາ? ປະມານ 50 5 ລ້ານ. 5 ລ້ານປາຍ. ມື້ນີ້ອ້າຍຂໍຖາມເຈົ້າໄດ້ບໍ່? ເພາະວ່າອ້າຍມາຢ້ຽມມາຢາມເຈົ້າ ຂ້ອຍເບິ່ງໃນເຟສເຈົ້າ ເປັນຫຍັງເຈົ້າຄືບໍ່ໄດ້ອອນຫຼາຍມື້ແລ້ວ? ໂທລະສັບຂ້ອຍເສຍແລ້ວ. ເສຍແລ້ວບໍ່ນ້ອງ? ຮະ ໂທລະສັບເພແລ້ວບໍ່? ເພແລ້ວ. ອໍ ບໍ່ມີເງິນຊິແປງ. ໂອ້ ເຮັດຫຍັງນີ້ພໍ່ເຖົ້າ? ເຈົ້າເຮັດຫຍັງນີ້ນະ? ຈຳພີ. ຈຳພີ. ຊິບອກແນວໃດ? ບອກວ່າເຮົາເຮັດພາມ. ໂອ້ ມື້ນີ້ກໍຄືບໍ່ໃຫ້ຄະລຳ. ເອີ ບໍ່ໃຫ້ຄະລຳ ເພາະວ່າຊິເຮັດງານດອງລູກສາວ. ເຮັດງານດອງລູກສາວ. ໂອ້ ເອົາພໍ່ ບ່າວຕາບໍ່ມີຫຍັງຊິຊ່ອຍພໍ່ເດີ. ຂອບໃຈ ຂອບໃຈ ຂອບໃຈເດີ. ໂດຍ ໂດຍ. ສະບາຍດີສາວສິງ. ໂດຍ ສະບາຍດີ. ສະບາຍດີສາວເຜີເມຍເຜີ ເຈີກັນມື້ນີ້ເນາະ. ສະບາຍດີ. ອັນນັ້ນເດ້ ສາວຫຍັງນັ້ນນະ? ພາ. ສາວພາ. ໂອ້ ມີຜູ້ບ່າວຝັ່ງໄທແລ້ວບໍ່? ເອົາ ທຸກຄົນ ອັນນີ້ບ່າວຕາກໍມາຢ້ຽມມາຢາມຄືເກົ່າ ເພາະວ່າ ອັນນີ້ນ້ອງມາເຮັດຫຍັງຢູ່ເຮືອນສາວໄທ? ຮະ? ໄປເຮັດຫຍັງ? ໄປຊ່ວຍເຂົາເຈົ້າບໍ? ກໍຄືວ່າອີ່ພໍ່ອີ່ແມ່ຂອງສາວໄທນະ ກໍຊິກຽມເຮັດງານດອງສາວໄທ. ໂດຍ. ໂອ້ ພີ່ນ້ອງກັນບໍ່ນ້ອງ? ພີ່ນ້ອງກັນບໍ່ສາວສິງ? ອໍ ເຮັດມາຈັກມື້ແລ້ວ? ສອງມື້. ສອງມື້ແລ້ວ. ອີກຈັກມື້? ອໍ ອີກຈັກມື້ຈຶ່ງເຄີຍມາ? ມື້ ມື້ຮືບໍ? ໂອ້ ເຂົາເຈົ້າເອົາມາກິນຫຍັງແດ່ເນາະ? ເຈົ້າຜູ້ສາວຫຼືເມຍເຂົາດຽວນີ້ນະ? ຮະ? ເອົາມາກິນຫຍັງແດ່? ຜູ້ສາວຫຼືເມຍເຂົາ? ບໍ່ມີງົວບໍ? ຮະ? ມີແຕ່ໄກ່ສອງໂຕແລ້ວເລີຍ. ເອົາ ທຸກຄົນ ອັນນີ້ບ່າວຕາກໍມາຢ້ຽມມາຢາມນ້ອງສິງຄືເກົ່າ. ປົກກະຕິໄປຢ້ຽມໄປຢາມນ້ອງສິງ ນ້ອງສິງເພິ່ນກໍໄປລ້ຽງງົວເດີທຸກຄົນ ເປັນສາວລ້ຽງງົວ. ສ່ວນສາວເພີກໍເປັນສາວລ້ຽງງົວ. ສາວເພີ ມື້ນີ້ອ້າຍຂໍຖາມແດ່ເດີ ມີຜູ້ໃຫຍ່ໃຈດີ ຫຼືວ່າມີ FC ຈາກປະເທດແຄນາດາ ເພິ່ນເວົ້າວ່າຖາມເບິ່ງສາວເພີເປັນຫຍັງ ຂ້ອຍຢາກໄປຢ້ຽມໄປຢາມສາວເພີ ໃຫ້ມາໄດ້ບໍ່? ມາໄດ້. ມາໄດ້ເນາະ. ອໍ ຍິນດີຕ້ອນຮັບສະເໝີ. ໂອ້ ທຸກຄົນ ສາວເພີບອກວ່າມາໄດ້ເດີອ້າຍເດີ ເພາະວ່າອ້າຍເພິ່ນກໍບິນມາແຕ່ປະເທດແຄນາດາ ລົງຢູ່ນະຄອນຫຼວງວຽງຈັນເລີຍເດ້. ເອົາ ທຸກຄົນ ບ່າວຕາກໍມາຖາມໃຫ້ຜູ້ໃຫຍ່ໃຈດີຈາກປະເທດໄທ. ດົນແລ້ວບ່າວຕາກໍບໍ່ໄດ້ໄປຫານ້ອງ ໄປເມື່ອໃດກໍບໍ່ໄດ້ພໍ້ນ້ອງ. ມື້ນີ້ກໍໄດ້ພໍ້ນ້ອງຢູ່ເຮືອນຢູ່ຊານສາວໄທ ຜູ້ສາວຫຼາຍໆຄົນເຂົາເຈົ້າມາຊ່ວຍວຽກຊ່ວຍງານເດີທຸກຄົນ. ເຫັນບໍ່? ອັນນີ້ສາວຫຍັງນະ? ເມຍເຂົາບໍ່? ບໍ່ແມ່ນ ຜູ້ສາວນະ. ຜູ້ສາວ. ໂອ້ ສະບາຍດີຜູ້ສາວ. ສະບາຍດີ. ອໍ ເຈົ້າຍັງໂສດຢູ່ບໍ່ເຈົ້ານີ້ວະ? ໂສດ. ໂສດ ໂສດຈັກເປີເຊັນ? 100 100 ເລີຍ. ເອີ ເອົ້າ ເປັນຫຍັງເຈົ້າ ເຈົ້າໜາວບໍ່ນ້ອງ? ຄືຢູ່ກັບເຕົາໄຟນະ ໜາວແຮງບໍ່? ບໍ່ໜາວ. ດຽວອະນຸຍາດເຂົ້າໄປເບິ່ງນ້ອງກ່ອນທຸກຄົນ ມາຫຼິ້ນແອງກັບນ້ອງກ່ອນ. ເຈົ້າເປັນໝູ່ຄູ່ກັບສາວຈ້ອງບໍ່? ແມ່ນ. ອໍ ສາວຈ້ອງໄປໃສຄືບໍ່ເຫັນຢູ່ເຮືອນ? ຈັກແຫຼະ. ໄປລ້ຽງງົວ. ເອີ. ໂອ້ ສ່ວນເຈົ້າກໍເປັນສາວລ້ຽງງົວຄືກັນແຫຼະເນາະ? ບໍ່ ບໍ່ລ້ຽງເລີຍ. ບໍ່ມີງົວບໍ່? ບໍ່ມີ. ອໍ ເຈົ້າອາຍຸຈັກປີແລ້ວ? 15 16 16 ອໍ 16 ປີ. ມື້ໃດຊິເອົາຜົວນະ? ບໍ່ມີໃຜມັກ. ບໍ່ມີໃຜມັກ. ຄັນມີຄົນມັກກໍຊິເອົາຄືກັນ. ໂດຍ. ໂອ້ ນີ້ທຸກຄົນ ສາວສວຍບ້ານແກ້ງອາລ່ອງ ມີແຕ່ຄົນສວຍໆເດ້ທຸກຄົນ. ຊ້າງເຜືອກໃນປ່າລຶກເລີຍພີ່ນ້ອງ. ອັນນີ້ຄືສາວເພີ ສາວສິງ ສາວຫຍັງ ຂ້ອຍລືມແລ້ວ. ສ ສາວນ້ອຍ. ອໍ ສາວນ້ອຍຮ້ອຍລັກເນາະ. ເຈົ້າບໍ່ໄດ້ຮຽນໜັງສືເລີຍບໍ່? ອໍ ເວົ້າລາວເກັ່ງ. ເອົາ ທຸກຄົນ ຖ້າຜູ້ໃດຢາກມາຢ້ຽມມາຢາມສາວລາວເຂດນີ້ ມີແຕ່ຄົນຮັກງາມເປັນທຳມະຊາດເດີ. ຕອນນີ້ແມ່ນນ້ອງກະຊິຈີ່ມັນກ່ອນພີ່ນ້ອງເອີຍ. ສາວເພີ ເຈົ້າໜາວບໍ່ນ້ອງມື້ນີ້ບໍ່? ບໍ່ ບໍ່ໜາວ ແຕ່ກໍອົບຜິວໃຫ້ມັນຂາວເນາະ. ຖ້າບໍ່ອົບກໍຢ້ານຜູ້ບ່າວມາຫາເພິ່ນວ່າ ໂອ້ຍ ຜູ້ສາວບ້ານແກ້ງອະລອງມີແຕ່ຄົນຂີ້ຮ້າຍ. ອັນນີ້ງາມແລ້ວ ຂ້ອຍເບິ່ງສາວສິງນີ້ໜ້າກະແດງໆ ແກ້ມໃສໆເລີຍ. ສາວເພີໜ້າຮັກ. ເອົ້າ ເປັນຫຍັງສາວໂທຄືບໍ່ໄດ້ຊ່ອຍເລີຍເນາະ? ບໍ່ຖືກບໍ່? ບໍ່ແມ່ນພີ່ນ້ອງກັນບໍ່? ໂອ້ ຄັນຖ້າພີ່ນ້ອງກັນເຮົາຕ້ອງມາຊ່ອຍເນາະ. ໂອ້ ອັນນີ້ແມ່ນເຂົາເຈົ້າກະຊິກຽມເຮັດງານດອງ ງານແຕ່ງຊາວໄທທຸກຄົນ. ເຂົາເຈົ້າກະມາກຽມ ມີກ້ວຍ ເຫັນບໍ່ທຸກຄົນ? ມີກ້ວຍ ມີເຫຼົ້າ. ເຮັດໄປເປລຍເປລຍ ເຮັດເລີຍໄປເຢາະເຕັມເປລຍ. ອັນນີ້ເວລາເຮົາໄປຢ້ຽມໄປຢາມໃນເຮືອນໃນຊານອີ່ແມ່ຊາວໄທທຸກຄົນ ເຂົາເຈົ້າຍັງໃຈດີໄດ້ຕ້ອນຮັບເປັນຢ່າງດີ. ເຂົາເຈົ້າກະຊິຍໍພາເຂົ້າໃຫ້ກິນເດີທຸກຄົນ. ມີລາບປາ ມີຊອຍປາ. ອັນນີ້ຄືຜູ້ສາວໂສດທຸກຄົນ ສາວໂສດເບິດເດ້. ເຂົາເຈົ້າກໍມາຊ່ອຍວຽກຊ່ອຍງານເດີທຸກຄົນ. ອັນນີ້ກໍຄືນ້າສາວຂອງສາວໄທ ພີ່ນ້ອງທີ່ບອມຕາກໍໄປຢ້ຽມໄປຢາມຕອນນັ້ນ. ບໍ່ໄດ້ເຮັດງານເລີຍບໍ່ເຈົ້າ? ຮະ ບໍ່ໄດ້ເຮັດງານເລີຍບໍ່? ຮະ? ດັງບໍ່ໄດ້ລ້ຽວ. ນີ້ສາວລາວບ້ານແກ້ງອະລອງ. ເບິ່ງທີມງານເຮົາກຳລັງລົມຜູ້ສາວເດີ ສອງຄົນນີ້ເດ້ ທຸກຄົນເດ້. ເອົາ ທຸກຄົນ ຫຼັງຈາກນັ້ນອີກຍັງສອງມື້ ບອມຕາກະຊິຖ່າຍໃຫ້ FC ໄດ້ຮັບຊົມແບບງານແຕ່ງງານຂອງສາວໄທ ເປັນງານແຕ່ງອັນຍິ່ງໃຫຍ່ຂອງຊົນນະບົດລາວ ໝູ່ບ້ານແກ້ງອະລອງ ເມືອງນອງ ແຂວງສະຫວັນນະເຂດເດີທຸກຄົນ. ມື້ນີ້ກະມີຜູ້ຊາຍຜູ້ສາວ ຜູ້ບ່າວຜູ້ແຂກ ເຂົາເຈົ້າກໍມາຊ່ອຍວຽກຊ່ອຍງານ ຊິເຮັດຮ່າງນ້ອຍໆ ແລ້ວກະຊິເອົາຟືນຕົ້ມເຂົ້າຕົ້ມ ແລ້ວກະມີປະເພນີບ້ານເຮົາ ມີເຫຼົ້າ ແລ້ວກະມີກ້ວຍສຸກ ແລ້ວກະມີເຂົ້າຕົ້ມເດີທຸກຄົນ. ແຕ່ເຈົ້າເປັນຜູ້ສາວນີ້ ເຂົາເອົາໄປເງິນລາວນີ້ ເຂົາໃຫ້ຄ່າເງິນບໍ່? ບໍ່ຮອດເດ້. ເຄີຍໄດ້ງານໜຶ່ງເທົ່າໃດ? ງານໜຶ່ງເທົ່າໃດ? ງານໜຶ່ງ ຫຼືວ່າກິນນຳກັນຊື່ໆ ບໍ່ໄດ້ມີຄ່າເງິນ? ມີຢູ່. ມີເນາະ. 2000 ໄດ້ເທົ່າໃດແຕ່ລະງານນະ? ບາງເທື່ອ ບາງຄົນກໍ 10000. 10000 ຊື່ໆ. ກໍຊາວ. ອໍ ເຈົ້າຈະໄດ້ຫຼາຍກວ່າຫັ້ນ ເຈົ້ານັ່ງໃກ້ບ່າວບຸນຕາໂລດ. ບ່າວບຸນຕາໃຫ້ເທື່ອລະ 200,000 200,000 ໂລດ ບ່າວບຸນຕານະ. ຜູ້ໃດໃຈດີກໍເຂົາໃຫ້ຫຼາຍເນາະ. ເຂົາເຈົ້າຈະໄດ້ເງິນຫຼາຍແລ້ວນັ່ງໃກ້ບ່າວບຸນຕາ ເຂົາເຈົ້າຈະໄດ້ຄົນຫຼໍ່ແລ້ວນັ່ງໃກ້ອ້າຍ. ນີ້ ບອກເລີຍ. ຊັ້ນກໍບໍ່ໃຫ້ບ່າວແກ້ວເມືອເດີ. ໃຫ້ຢູ່ນີ້ໂລດ ໃຫ້ມາຊ່ວຍວຽກເຈົ້ານີ້. ຮອດມື້ງານລະໃຫ້ລາວເປັນໂຄສົກ. ເຈົ້າບໍ່ຢ້ານບໍ່ ເມືອເອົາໝົກແດງໄດ້ ຄັນມື້ນີ້ໄດ້. ກັນຈາຕະດຽວໜຶ່ງໂຫ. ເດຈານີ້ເດ້. ອ້າວ ຜູ້ສາວເມື່ອຍຫຼາຍ. ໂອ້ ເພິ່ນມາປ້າງເລີຍ. ມາເບິ່ມໃນອໍທາງໃນ. ເອົາ ຫຼີກທາງກ່ອນ ຫຼີກທາງກ່ອນ. ເຂົາເຈົ້າກໍຊິຍໍພາເຂົ້າກ່ອນທຸກຄົນ. ເປັນປະເພນີຂອງຊົນເຜົ່າມົ້ງກອງເດີພີ່ນ້ອງ. ເຂົາເຈົ້າກະຊິຍໍພາເຂົ້າໃຫ້ກິນພີ່ນ້ອງ. ສະບາຍດີແມ່ເຖົ້າ. ສະບາຍດີ. ເຈົ້າເຮັດຫຍັງອັນນີ້? ຫຍິບສິ້ນ. ຫຍິບສິ້ນ. ອໍ ຊິກຽມເຮັດງານດອງລູກສາວບໍ່? ແມ່ນ. ອໍ ມື້ໃດຊິເຮັດນະ? ວັນຄານ. ວັນຄານກໍຄືເຄີຍມາເນາະ. ແມ່ນ. ອັນນີ້ກໍຄືມື້ນີ້ແມ່ນເຮົາກໍຊິກຽມໄວ້. ແມ່ນ. ອັນນີ້ມັນເຈົ້າກໍຊິມາບໍ່? ຊິມາທາງເຄີຍ? ມາທາງເຄີຍ. ໂອ້ຍ ຊິສຸມາເດີທຸກຄົນ ອັນນີ້ທຸກຄົນເດ້. ອັນນີ້ຄືອີ່ແມ່ຊາວໄທທີ່ບອມຕາກໍໄປຢ້ຽມໄປຢາມ ໄປທາງພຸ້ນກໍຄືໄປຢ້ຽມໄປຢາມຊາວໄທ ເອົາຜົວແລ້ວທຸກຄົນ. ຄ່າດອງເທົ່າໃດໜ້ອຍແມ່? 10 ລ້ານ. 10 ລ້ານກີບ. ຈ່າຍສຸດແລ້ວບັດນີ້? ຈ່າຍຊຸດກໍ 10 ລ້ານ ຕັດໜີ້ກໍນຳ 15 ລ້ານ. ໂອ້ ສະແດງວ່າ 15 ລ້ານແລ້ວເລີຍເນາະ. ຄັນຕັດໜີ້ລະແລ້ວລະໄດ໋ ລູກຫາໄປຢູ່ນຳເຂົາເລີຍເດ້. ແມ່ນ. ຄັນສົມມຸດວ່າຄັນມີເຄີຍທາງນັ້ນໃຈດີ ເຂົາເຈົ້າໃຫ້ກໍດີເນາະ. ແມ່ນ. ນີ້ທຸກຄົນ ສຳຄັນທີ່ສຸດກໍຄືຢູ່ທີ່ໃຈເດີພີ່ນ້ອງເອີຍ. ກະແມ່ນອີ່ແມ່ເພິ່ນວ່າເດ້ ມື້ນັ້ນບອມຕາກະໄປຢ້ຽມໄປຢາມສາວໄທ ຫຼັງຈາກເຖົ້າໄຊເອົາຜົວ ກໍຄືບອມຕາໄປຢ້ຽມໄປຢາມປະມານສາມເທື່ອແລ້ວທຸກຄົນເອີຍ. ສາວໄທຂະຫຍັນຫຼາຍເດ້ແມ່ເຖົ້າ ໄປຢູ່ເຮືອນຜົວແຮງຂະຫຍັນກວ່າຢູ່ເຮືອນເຈົ້າເດ້. ເພິ່ນນີ້ເຮັດກິນເກັ່ງໆ ໜຶ້ງເຂົ້າເປົ່າໄຟເກັ່ງຫຼາຍເລີຍ ຍໍພາເຂົ້າໃຫ້ກິນອີກ ໂອ້ ສຸດຍອດ. ແບບປະເພນີບ້ານເຮົານີ້ ເວລາເຮັດງານດອງລູກສາວບໍ ວ່າເຮັດງານດອງຫຼານສາວບໍ ເຮົາຕ້ອງເຮັດຮ້າງແບບນີ້ທຸກຄົນ. ອັນນີ້ແມ່ນເຮົາກໍຕ້ອນຮັບແຂກມາແຕ່ບ້ານເຈົ້າບ່າວພີ່ນ້ອງ. ເຫັນບໍ່ ເຂົາເຈົ້າຕ້ອງນັ່ງຈຸດນີ້ເດ້ ຕ້ອງເວົ້າຄ່າສິນສອດຮີດ 12 ຂອງ 14 ຊົນເຜົ່າມົ້ງກອງບ້ານເຮົາ ຕ້ອງມາເວົ້າຈຸດນີ້ ກິນເຂົ້າຈຸດນີ້ ມານອນຈຸດນີ້ ເພາະວ່າເຮົາກໍຊິຂຶ້ນເຮືອນຂຶ້ນຊານບໍ່ໄດ້ພີ່ນ້ອງ ຢ້ານມັນເຕັມເດີທຸກຄົນ. ປະເພນີບ້ານເຮົາຕ້ອງເຮັດຮ້າງແບບນີ້ເດີທຸກຄົນ. ເຈົ້າກໍມາກຽມພີ່ນ້ອງ ອີກຍັງສອງມື້ກໍຊິມາແລ້ວເດີພີ່ນ້ອງເອີຍ ໝູ່ບ້ານອາເລົ່າຄົນກີ້ ແລ້ວກໍໄປສູ່ໝູ່ບ້ານແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດເດີທຸກຄົນ. ອ້າວ ຜູ້ສາວກິນເຂົ້າກິນນ້ຳລະ ເພິ່ນວ່າຫິວເຂົ້າຫິວນ້ຳລະ. ອັນນີ້ຄືຜູ້ສາວມາຊ່ອຍວຽກຊ່ອຍງານເດີທຸກຄົນ. ຜູ້ສາວມີຫຼາຍຄົນ. ອ້າວ ສາວເພີ ສາວຊິງ ເອີ້ນ FC ກິນເຂົ້າກ່ອນ. ມາເດີ ກິນເຂົ້ານຳກັນເດີ. ນີ້ ກິນດິບໄດ້ບໍ່? ໄດ້. ກິນໄດ້. ລະບົບນີ້ລົງຫາປາຢູ່ຊີ້ນີ້ ຈັບກິນ ຈັບກິນໂລດ. ເອົາ ມີກ້ອຍປາ ມີລາບປາ ສຸດຍອດເດີທຸກຄົນ. ມາກິນເຂົ້າຄວາມສາມັກຄີກັບຊາວລາວເດີທຸກຄົນ. ຫຼັງຈາກກິນເຂົ້າກິນນ້ຳແລ້ວ ກໍຄືນ້ອງກະຊິຍໍໄວ້ເນາະ ສາວເພີເນາະ. ເອົາ ມື້ອື່ນແລ້ວກະຊິຕົ້ມບໍ່? ຕົ້ມເຂົ້າຕົ້ມ. ມື້ຮືແລ້ວຄືແຂກມາ ທາງເຂີຍມາເດີທຸກຄົນ ໝູ່ບ້ານອາເລົ່າກຸນກີ້ມາ. ຕອນນີ້ແມ່ນນ້ອງກະຊິຫໍ່ເຂົ້າຕົ້ມກ່ອນເດີທຸກຄົນ. ເຂົາເຈົ້າກະຊິຫໍ່ເຂົ້າຕົ້ມຊິມາ ອ່ະ ທັກໄວ້ເດີ. ສະບາຍດີ. ເຈົ້າຊື່ແນວໃດເນາະ? ອາຍຸຈັກປີແລ້ວ? 17. 17. ຍັງໂສດບໍ່? ໂສດ. ອໍ ເຈົ້າເປັນໝູ່ບ້ານແກ້ງອາລ່ອງບໍ່? ແມ່ນ. ອໍ ທຸກຄົນ ອັນນີ້ຄືເປັນສາວສວຍອີກໃນປ່າເລິກ ສາວບ້ານແກ້ງອາລ່ອງ ມີແຕ່ຄົນໜ້າຮັກຕາແພງ ພີ່ນ້ອງເອີຍ. ຄັ້ງແລກໃນຊີວິດເລີຍທີ່ບ່າວບຸນຕາກໍໄດ້ເຫັນນ້ອງ ກໍຄືນ້ອງກໍໄປຊ່ອຍວຽກເນາະ. ແມ່ນ. ຢູ່ເຮືອນນ້ອງມີຈັກຄົນເນາະ? ເກົ້າຄົນ. ເກົ້າຄົນ. ໂອ້ ຄືຫຼາຍແທ້. ກໍຄືເຈົ້າເປັນລູກສາວຫຼ້າບໍ່? ບໍ່. ເປັນລູກສາວກົກ? ສາວກາງ. ສາວກາງ. ຄ່າດອງແພງບໍ່ ລູກສາວກາງ? ບໍ່. ປະມານເທົ່າໃດເຈົ້າຊິເອົາ? ປະມານ 50. 5 ລ້ານ. 5 ລ້ານ ປາ ເອົາ ທຸກຄົນ ໝັ້ນໄວ້ເດີພີ່ນ້ອງເອີຍ 9,000 ບາດເລີຍເພິ່ນວ່າພີ່ນ້ອງ 5 ລ້ານກີບ. ເອົາ ອັນນີ້ຄືບໍ່ແພງເນາະ. ຮັກກັນດ້ວຍໃຈ. ໂອ້ ສຳຄັນທີ່ສຸດຄື ສຳຄັນທີ່ສຸດຄືໃຈ. ແມ່ນ. ຕອນນີ້ແມ່ນນ້ອງກໍຊິຫໍ່ເຂົ້າຕົ້ມບໍ່? ແມ່ນ. ໂອ້ ເອົາ ອັນນີ້ຄືຊ່າງເຜືອກມີປາລຶກທຸກຄົນ. ບາຍບາຍ FC ແດ່ເດີ. ບາຍບາຍ. ໄປຫຍັງເກາະ? ບ້ານລຸ່ມ. ລຸ່ມໄປຫຍັງ? ພາສາລາວເຮົາເອີ້ນຫຍັງກໍລືມຄືກັນໄດ໋. ລາບລຽດ. ລາບລຸ່ມ ລາບລຸ່ມ. ໃບຂ່າ ໃບຂ່າ ໃບຂ່າ. ອັນນີ້ໃບຂ່າ ສຳລັບເຂົາເຈົ້າກໍຊິມາຫໍ່ເຂົ້າຕົ້ມທຸກຄົນ. ແບບປະເພນີບ້ານເຮົາ ເຮັດງານແຕ່ງງານຂອງຊົນເຜົ່າບຣູມັງກອງນີ້ ຕ້ອງຫໍ່ໃບຂ່າກ່ອນ ເຮັດເຂົ້າຕົ້ມພີ່ນ້ອງ ຕ້ອນຮັບໝູ່ບ້ານເຈົ້າບ່າວມາອີກຢູ່ 2 ວັນ. ສາວຊິງ ສາວໂສດ ສາວຊິງ ໃບຫຍັງນະ? ໃບແຄມ ໂຕນີ້ກໍແມ່ນບໍ່ນີ້ນະ? ຫຍັງອັນນີ້ນະ? ຫໍ່ແລ້ວຮຽບຮ້ອຍນີ້ນະ. ເຮັດໃຫຍ່ໆໂລດ ເປັນຫຍັງສາວນ້ອຍ? ບໍ່ໄດ້ບໍ່? ຍັງເຂົ້າບໍ່ພໍເນາະ. ໂອ້ ຖ້າເຮັດໃຫຍ່ ເວລາເຮົາຕົ້ມມັນກໍບໍ່ສຸກ ມັນສຸກຍາກເດີທຸກຄົນ. ແນວໃດ? ຕົ້ມແລ້ວບໍ່ສຸກນະ? ເຮັດອັນໃດຕົ້ມແລ້ວບໍ່ສຸກ? ໃຫ້ກະຍົບສະອຶຍນີ້ ແຕ່ມັນເຈນໃຈ ນະເກີຍ ມັນບໍ່ກ່ຽວ ກຳເຕີງໄໝ. ເນາະ. ໃຫຍ່ມັນບໍ່ແຊບ. ແຊບນ້ອຍໆບໍ່? ປ້າ ຂ້ອຍມັກກິນໃຫຍ່ເດ້ຂ້ອຍເດ້. ຈະມັກກິນນ້ອຍ? ແມ່ນ. ຈູ ເອົາ ຂ້ອຍມັກກິນໃຫຍ່ ສ່ວນສາວເພິ່ນ ເພິ່ນວ່າ ຂ້ອຍມັກກິນນ້ອຍເດີອ້າຍເດີ. ນ້ອຍມັນແຊບ. ແຊບເນາະ. ເຈົ້າເດ້ສາວນ້ອຍ ເຈົ້າມັກໃຫຍ່ຫຼືມັກນ້ອຍ? ມັກນ້ອຍໝົດ. ເອົ້າ ສາວນ້ອຍບໍ່ນະ? ສາວສິງບັດນີ້ ມັກບໍ່ໄດ້ເຈົ້າ? ມັກໃຫຍ່. ປ້າ ຂອງມັກ ຂອງມັກບໍ່ຄືກັນເດີ. ເຈົ້າກໍມາທາງນີ້ບໍ່ນີ້? ມັກນ້ອຍນີ້. ນ້ອງກະ ໄດ້ນະມາ ເຮົາ ກິນບໍ່ໝົດ ນະມານີ້ນະ. ໂອ້ ບໍ່ໄດ້ເຮັດເຂົ້າຕົ້ມເຂົ້າຄວາຍ ຖ້າກິນບໍ່ເບິດກໍຂາຍອີກ. ຢ່າວ່າເຮັດເຂົ້າຕົ້ມເຂົ້າຄວາຍ ເຮັດເຂົ້າຕົ້ມແຫຼມໆ ໃບແຄມນະ ບໍ່ມີເນາະ. ບໍ່ມີ ອັນນັ້ນຕາໂອ້ຍ ອັນນະ ແຖວນີ້ບໍ່ມີເນາະ. ອັນນີ້ບໍ່ໄດ້. ເອົາແຫຼມໆ ກໍຄືໃບຕອງ. ສະແດງວ່າຜູ້ສາວແຖວນີ້ຕ້ອງໄປຮຽນນຳສາວເຜົ່າຕາໂອ້ຍສາກ່ອນ ຈັ່ງເປັນເຂົ້າຕົ້ມນັ້ນ. ວັນນີ້ສຳລັບຫໍ່ໄດ້ ມື້ອື່ນສຳລັບຕົ້ມ ມື້ຮືກໍຄືເຄີຍມາ. ບັນດາສາວໆ ຊ່ວຍງານເຕັມທີ່. ແມ່ນ. ຮອດງານເຈົ້າ ຂ້ອຍອີກໄປຊ່ວຍເດີ. ງານເຈົ້າ ແຕ່ມື້ນີ້ຂ້ອຍຈະໄປຊ່ວຍເຈົ້າລ້ຽງງົວກ່ອນ. ມື້ໃດຊິເອົາຜົວສາວຊິງເຈົ້າ? ງົວບໍ່ແພ້. ບໍ່ມີໃຜມັກບໍ່? ຍ້ອນວ່າເຈົ້າລ້ຽງງົວຕະຫຼອດເລີຍ. ແມ່ນ. ກໍເລີຍຜູ້ບ່າວໄປຫາມື້ໃດກໍບໍ່ໄດ້ພໍ້ຕະຫຼອດເລີຍເນາະ. ນັ່ງຢູ່ຂ້າງນີ້ນະ ນີ້ນັ່ງຢູ່ຂ້າງນີ້ຜູ້ບ່າວນີ້. ຄືວ່າບຳຕາໄປຫາຕອນນັ້ນສອງສາມສີ່ເທື່ອກໍບໍ່ໄດ້ພໍ້. ໂອ້ຍ ນັ່ງຢູ່ຂ້າງນີ້ຜູ້ບ່າວນີ້. ມາໃນອັນໃດ ມາໃນອັນໃດ ມີໄລຟ໌ສົດ ໄປ. ແຕ່ແບບນີ້ເນາະ ເບິ່ງເນາະ ມັດແບບນີ້ບໍ່? ແບບນີ້. ຕ້ອງມັດແບບນີ້ເດີທຸກຄົນ. ເຮັດຫຍັງອັນນີ້ສາວຊິງ? ເຮັດເຂົ້າຕົ້ມ. ເຂົ້າຕົ້ມເນາະ ພາສາບ້ານສຸນ້ອຍເອີ້ນວ່າຈັ່ງໃດ? ຮະ? ແບງ. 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 ບິງ. ແບງ. ບິງຄືພາສາຕະໂອ້ຍເດ້. ພາສາເຜົ່າມັງກອງເອີ້ນວ່າແບງທຸກຄົນເດ້. ເອົາໄວ້ອີໝໍ້. ອີໝໍ້. ອີໝໍ້ແບງເນາະ. ໝໍ້. ບິງ. ບິງບໍ່? ບິງ. ໃນ ຢູ່ບິງ. ແບງ. ແບງບໍ່? ນີ້ ຄືໄປບິງ. ຄືສາວໂຕອີກດຽວນີ້ເດ້. ແບບເທື່ອລຽນຕະ ແບງ ແບງໄປ. ອໍ ຖ້າຕາມໂຕອີກນີ້ບໍ່ຄືເນາະ ກໍເຮັດເນາະ ຕ່າງເນາະ ແມ່ນ ຍາວໆບໍ່? ແມ່ນ ຕົວເອງເນາະ. ຄັນຜູ້ສາວ 16 ປີຄື 16 ລ້ານເດ້. ແມ່ນບໍ່? 14 ປີກໍ 14 ລ້ານ. ແຕ່ຄ່າດອງຕ່ຳທີ່ສຸດກໍຄືລາວຜູ້ນີ້. ເພິ່ນໃສ່ໝວກແດງ ເພິ່ນວ່າ 5 ລ້ານກໍໄດ້. 5 ລ້ານກໍໄດ້. ສຳຄັນທີ່ສຸດຄືທີ່ໃຈ ເພິ່ນວ່າ. ຮັກກັນດ້ວຍໃຈເນາະ. ສ່ວນສາວຊິງເພິ່ນວ່າ 30 ເດ້. ເຮັດໝົດບໍ່? ເຮັດໝົດບໍ່ເຂົາ? ອັນນີ້ຄືແມ່ນຕອກທີ່ເຮົາກະຊິມາມັດເຂົ້າຕົ້ມເນາະທຸກຄົນເດ້ ເຫັນບໍ່? ຖ້າເຮົາກະຊິຂ້າມໄປມານີ້ກໍບໍ່ໄດ້ ເວລາເຮົາຕົ້ມເຂົ້າຕົ້ມມັນກໍບໍ່ສຸກເດ້ພີ່ນ້ອງ. ແບບເຮົາກໍໄປມັດປະຕິບັດຕາມປະເພນີບ້ານເຮົາ ຮີດ 12 ຄອງ 14 ຊົນເຜົ່າມັງກອງເດ້ທຸກຄົນ ຊາວລາວ. ແຕ່ລະຄົນຕ້ອງຊ່ອຍວຽກຊ່ອຍງານກັນພີ່ນ້ອງ. ຖ້າເຮົາເອົາຜົວກໍຄືພີ່ນ້ອງທາງອັນນີ້ອີກມາຊ່ອຍທຸກຄົນ ຕ້ອງຊ່ອຍກັນແບບນີ້ລະພີ່ນ້ອງ ປະເພນີບ້ານເຮົາ. ຖ້າບໍ່ຊ່ອຍມັນກໍບໍ່ວິດຮີດ. ຜູ້ສາວມື້ນີ້ກໍມາຊ່ອຍວຽກຢູ່ເຮືອນສາວໄທກໍປະມານເຈັດແປດຄົນທຸກຄົນ. ຜູ້ຊາຍເຂົາເຈົ້າກຳລັງຊິເຮັດຫ້າງໆ ທີ່ແບບໃຫ້ຕ້ອນຮັບເຄີຍມາຢ້ຽມມາຢາມ ມື້ອື່ນ ຫຼືວ່າມື້ຮືພີ່ນ້ອງເຂົາເຈົ້າມາເດ້ ເຂົາເຈົ້າເອົາມາສົ່ງນາງໄທໄປເຮືອນອີ່ພໍ່ອີ່ແມ່ ເປັນງານແຕ່ງງານໃຫຍ່ຂອງສະວອດລາວ ໝູ່ບ້ານເກັ່ງອາລ່ອງ ເມືອງນອງ. ເຈົ້າວ່າໄດ້ປັນ ເຮັດແຕ່ດຸໄປລຳ ໄມ່ໃຊ່ລຳເດ. ອັນນີ້ຄືອີ່ພໍ່ຂອງເພິ່ນກໍຊິຈ້ຳບອກກ່ອນນະທຸກຄົນເອີຍ. ແລ້ວເຂົາເຈົ້າມື້ນີ້ແມ່ນເຂົາເຈົ້າກໍຊິມາກຽມເຮັດງານດອງລູກສາວຂອງເພິ່ນ. ອັນນີ້ຄືອີ່ແມ່ຂອງອີ່ພໍ່ຂອງສາວໄທເດ້. ເຮັດຫຍັງນີ້ພໍ່ເຖົ້າ? ເຈົ້າເຮັດຫຍັງນີ້ນະ? ຈ້ຳພີ. ຈ້ຳພີ. ຊິບອກແນວໃດ? ບອກວ່າເຮົາເຮັດພາມ. ໂອ້ ມື້ນີ້ກໍຄືບໍ່ໃຫ້ຄະລຳ. ບໍ່ໃຫ້ຄະລຳ ເພາະວ່າຊິເຮັດງານດອງລູກສາວ. ເຮັດງານດອງລູກສາວ. ໂອ້ ເອົາພໍ່ ບຳຕາບໍ່ມີຫຍັງຊິຊ່ອຍພໍ່ເດີ. ຂອບໃຈ ຂອບໃຈ ຂອບໃຈເດີ. ໂດຍ ໂດຍ. ເອົາ ອັນນີ້ຄືອີ່ພໍ່ຂອງສາວໄທເດີທຸກຄົນເດີ. ບຳຕາກະຊິມາຢ້ຽມມາຢາມ ມື້ນີ້ກະເຫັນອີ່ພໍ່ເພິ່ນກະບໍ່ມີເງິນມີຄຳ ຈະຊື້ເກືອຊື້ປີ້ງນົວ ພີ່ນ້ອງ ຈະເຮັດງານດອງລູກສາວ. ສ່ວນຜູ້ສາວເຂົາເຈົ້າກະຊິຫໍ່ເຂົ້າຕົ້ມເນາະພໍ່ເຖົ້າເນາະ. ລູກເຂົາກັບກ່ອນເດີພໍ່ເຖົ້າເດີ. ອີກຍັງສອງມື້ລູກກະມາໃໝ່. ບາຍບາຍເດ້ ບາຍບາຍ. ສາວຊິງ ມື້ນີ້ອ້າຍຂໍຖາມເຈົ້າໄດ້ບໍ່? ເພາະວ່າອ້າຍມາຢ້ຽມມາຢາມເຈົ້າ ຂ້ອຍເບິ່ງໃນເຟສເຈົ້າ ເປັນຫຍັງເຈົ້າຄືບໍ່ໄດ້ອອນຫຼາຍມື້ແລ້ວ? ໂທລະສັບຂ້ອຍເສຍແລ້ວ. ເສຍແລ້ວບໍ່ນ້ອງ? ຮະ ໂທລະສັບເພແລ້ວບໍ່? ເພແລ້ວ. ອໍ ບໍ່ມີເງິນຊິແປງ. ໂອ້ ທຸກຄົນເດ້ ເພາະວ່າມີ FC ຫຼາຍໆຄົນຖາມວ່າເປັນຫຍັງເນາະສາວຊິງ ເວລາຂ້ອຍທັກຫານ້ອງຄືບໍ່ໄດ້ອອນ ເພາະວ່າຕອນນີ້ນ້ອງກະໂທລະສັບຕາຍເລີຍເນາະ. ໂດຍ ບໍ່ມີເງິນຢາກແປງເລີຍ. ຖ້າມີເງິນກໍຄືນ້ອງຢາກຊື້ໃໝ່ ຫຼືວ່ານ້ອງຊິແປງໃຊ້ໂທລະສັບເກົ່າ? ຢາກຊື້ໃໝ່ເລີຍເນາະ. ເພາະວ່າເຮົາຫາເງິນຫາຄຳບໍ່ເປັນບໍ່ນ້ອງ? ບໍ່ເປັນ. ແຕ່ລະມື້ມີແຕ່ລ້ຽງງົວ. ແຕ່ລະມື້ມີແຕ່ລ້ຽງງົວ. ຍາມເຂົາເຈົ້າຊື້ດອກແຄນກໍຄືໄປຫາເອົາດອກແຄນຢູ່ປ່າຢູ່ດົງເນາະ ແຕ່ກໍບໍ່ຫຼາຍ ບໍ່ກຸ້ມກິນອີກ. ກໍຄືເຈົ້າເປັນລູກສາວຫຼ້າບໍ່? ໂດຍ. ໂອ້ ລູກສາວຫຼ້າທຸກຄົນເລີຍ ເຫັນແລ້ວກໍສົງສານນ້ອງຫຼາຍພີ່ນ້ອງ. ແຕ່ລະມື້ແຕ່ລະວັນນ້ອງກໍໄປລ້ຽງງົວໄດ້ ແຕ່ມື້ນີ້ນ້ອງກໍເຮັດວຽກເຮັດງານມາຊ່ອຍເຮືອນອີ່ພໍ່ອີ່ແມ່ຊາວໄທ ເພາະວ່າເຂົາເຈົ້າກໍຊິກຽມເຮັດງານດອງ. ນີ້ລະພີ່ນ້ອງ FC ຫຼາຍໆຄົນຖາມ ກໍຄືມື້ນີ້ບ່າວຕາກໍຊິຖາມໃຫ້ ຈັດໃຫ້ຕາມຄຳຂໍ FC ທຸກຄົນ. ເຫັນແລ້ວກໍສົງສານນ້ອງ ນ້ອງບໍ່ມີເງິນ ຢາກແປງໂທລະສັບ ໂທລະສັບມັນຕາຍແລ້ວ ມັນພັງແລ້ວເດີທຸກຄົນເດີ. ອັນນີ້ຄືສາວຊິງ ອາຍຸ 17 ບໍ່ຕອນນີ້? ບໍ່ຮອດ 17. 16. ໂອ້ 16 ປີ ແຕ່ຂ້ອຍເບິ່ງເຈົ້ານີ້ໜ້າຈະເປັນ 26 ປີເລີຍເດ້. ຢາກເດີທຸກຄົນ ອັນນີ້ເປັນສາວໜ້າໃໝ່ໃນໝູ່ບ້ານແກ້ງອາລອງ ສາວ 16 ປີ ສາວສວຍບ້ານປ່າ. ນ້ອງກໍບໍ່ໄດ້ທາກະແປ້ງອີ່ຫຍັງເລີຍພີ່ນ້ອງ ງາມແບບທຳມະຊາດ. ແຕ່ລະມື້ແຕ່ລະວັນມີແຕ່ໄປລ້ຽງງົວ. ງົວເຈົ້າຈັກໂຕນ້ອງ? ຫົກໂຕ. ຫົກໂຕ. ອໍ ບໍ່ໄດ້ຂາຍເລີຍບໍ່? ບໍ່. ອໍ ຂ້ອຍເລີຍຄິດວ່າໃຫ້ອີ່ແມ່ຂາຍຊື້ໂທລະສັບໃໝ່. ຄົນອື່ນໃຊ້ແຕ່ໄອໂຟນເນາະ ສ່ວນເຈົ້າມື້ນັ້ນຂ້ອຍເບິ່ງໂທລະສັບເຈົ້າໃຊ້ແຕ່ແອນດຣອຍທຸກຄົນ. ໂທລະສັບກະມັນກະຊິເກົ່າໆແດ່ ເວລາຫຼິ້ນກໍຄືມັນຄ້າງຕະຫຼອດເລີຍເດີທຸກຄົນ. ເອົາ ພີ່ນ້ອງຜູ້ໃດໃຈດີກໍຊື້ໃຫ້ນ້ອງເດີ. ນ້ອງຕອນນີ້ກໍຄືຢາກມີເງິນຊິມາແປງໂທລະສັບໃໝ່ເພິ່ນວ່າທຸກຄົນ. ກໍຄືຕອນນີ້ອ້າຍກະຂໍກັບເພິ່ນເດີນ້ອງເດີ. ຖ້າອ້າຍມີເວລາວ່າງ ອ້າຍກໍມາຢ້ຽມມາຢາມກັນໃໝ່ ເພາະວ່າອ້າຍຢາກຕາມຕິດວິຖີຊີວິດນ້ອງໄປລ້ຽງງົວ. ໂອກາດໜ້າໄດ້ບໍ່? ອ້າຍໄປນຳບໍ່? ໄປໄດ້ເນາະ. ໄປຫາໜໍ່ໄມ້ໄປພ້ອມ. ຄັນບໍ່ໄດ້ໜໍ່ໄມ້ກໍຄືໄດ້ລູກງົວເມືອເຮືອນເລີຍ. ບາຍບາຍແດ່ ບາຍບາຍ. ແຕ່ບ່າວຕາກໍຊິປິດໄວ້ສ່ຳນີ້ກ່ອນພີ່ນ້ອງ ຄລິບນີ້. ມື້ນີ້ບ່າວຕາກໍມາເດີນທາງໝູ່ບ້ານແກ້ງອາລອງ ກໍເລີຍມື້ນີ້ບ່າວຕາກໍມາຢ້ຽມມາຢາມເຮືອນອີ່ພໍ່ອີ່ແມ່ຂອງສາວໄທພີ່ນ້ອງ. ເພາະວ່າມື້ນີ້ກໍຄືໃນເຮືອນຫຼັງນີ້ເຂົາເຈົ້າກໍຊິມາກຽມໃຫ້ພີ່ນ້ອງທັງສາມໝູ່ບ້ານ ພີ່ນ້ອງຂອງສາວໄທກັບຜູ້ສາວຫຼາຍໆຄົນ ເຂົາເຈົ້າມາຊ່ອຍ ມັນເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14 ຊົນເຜົ່າມົ້ງກອງເດີທຸກຄົນ. ຄັນບໍ່ຊ່ອຍມັນກໍບໍ່ວິດຮີດພີ່ນ້ອງ ເຮົາຕ້ອງຊ່ອຍກັນ ມີນ້ຳຈິດນ້ຳໃຈພີ່ນ້ອງເອີຍ. ເງິນຄຳຊຳແກ້ວເຮົາບໍ່ມີ ເຮົາຕ້ອງຊ່ອຍໃຫ້ງານແຫຼະທຸກຄົນ ໃນປະເພນີບ້ານເຮົາຕ້ອງແບບນີ້ເດ້. ອັນນີ້ຄືສາວໆເຂົາເຈົ້າກຳລັງຊິຫໍ່ເຂົ້າຕົ້ມກ່ອນທຸກຄົນ. ດຽວບ່າວຕາກະອີກຊິຖ່າຍໃຫ້ FC ໄດ້ຮັບຊົມຄລິບຕໍ່ໄປທຸກຄົນ. ອີກຍັງສອງມື້ບ່າວຕາກະຊິໄປສົ່ງສາວໄທໄປຢ້ຽມໄປຢາມອີ່ພໍ່ອີ່ແມ່. ດຽວບ່າວຕາກະໄປຄືກັນແຫຼະພີ່ນ້ອງເອີຍ. ບ່າວຕາກະຊິພາ FC ໄດ້ຮັບຊົມຄລິບຕອນຕໍ່ໄປເລີຍພີ່ນ້ອງ. ເອົາ ຖ້າບໍ່ໄດ້ຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລກົດແຊກົດຕິດຕາມ ຝາກເປັນກຳລັງໃຈໃຫ້ບ່າວຕາເຮັດຄລິບຕອນຕໍ່ໄປພີ່ນ້ອງ. ຄລິບໜ້າພົບກັນໃໝ່ທຸກຄົນເອີຍ. ຂໍກ່າວຄຳວ່າສະບາຍດີຄັບຜົມ.